າະ. ສັບກະດົງ ສັບນະ ຈົນເປັນຂອບສະຫຼານນີ້ເນາະ ໝຸ່ນໝົດພີ່ນ້ອງ. ຄວາມສູ້ຊີວິດ ຢ້ານແຕ່ຕົກນະ ເບິ່ງຊານບໍ່ໄດ້ມີຫຍັງເລີຍພີ່ນ້ອງ. ເອີ ບໍ່ມີເລີຍ. ບໍ່ມີຊາວ ບໍ່ມີຫຍັງເລີຍ ແຕ່ລາວຈື່ກຳໄດ້ ບໍ່ຕົກ. ຢູ່ນີ້ ແຖວນີ້ບໍ່ ໂອ້ ຈື່ໄດ້ໃຊ່ບໍ່ນີ້? ເອີ. ຕອນເຮົາຈື່ບ່ອນກໍຊື່ໄດ້. ເອີ. ຈື່ທິດທາງ ຈື່ບ່ອນມັນຢູ່. ແຕ່ຕານະບໍ່ເຫັນແລ້ວ. ເອີ ເປັນເລີຍຍັງສານຢູ່ບໍ່? ເອີ ສານຢູ່. ເຂົ້າກະຕ່າພຽງໃດ? ພໍຈະເອົາເຮີຄອງໜ່ວຍໜຶ່ງກັບກະດົງໜ່ວຍໜຶ່ງ ເຮີລູກເປັນຂອງຂວັນເດີ. ເອົາເມືອຕະ ເອົາເມືອຕະຫັ້ນຕະນີ້ ກະດົງນ້ອຍດອກ ກະດົງ ພໍເຮົາເອົາເຮີກ່ອນ. ໄດ້ບໍ່? ເຂົ້າໄດ້ບໍ່? ເຂົ້າໄດ້. ໂອ້ ພີ່ນ້ອງເອີຍເນາະ. ອັນທອງລະລູກມາເລືອກເອົາລູກເອີຍ. ພໍຢູ່ພຸ້ນ ເອົາມາໂລດ. ບໍ່ເອົາກະຊິປະຕິເສດນ້ຳໃຈລາວ ພີ່ນ້ອງ. ເອີ ຊິເຮັດແນວໃດເນາະ? ນ້ຳໃຈ ເພາະວ່າ ມາຮອດມາເຖິງເລີຍນະ. ອໍ ກໍຈະໃຫ້ລູກອັນເປັນປະຫວັດສາດເລີຍນະ. ໂດຍ ເລີກກໍຂໍມີສຸຂະພາບແຂງແຮງເດີ ພໍ່ຊ່ອຍເອີຍ. ນີ້ເຈົ້າເລືອກເອົາ ພໍຢູ່ນີ້ ແຖວນີ້ບໍ່ ໂອ້ ຈື່ໄດ້ໃຊ່ບໍ່ນີ້? ເອີ. ເລືອກເອົາ ຈື່ປານນັ້ນບໍ່ນີ້ນະ? ຈື່ປານນັ້ນບໍ່ ໄວ້ໃນໃສນະ? ເອີ ອັນເຮົາຈື່ບ່ອນກໍຊື່ໄດ້. ເອີ. ຈື່ທິດທາງ ຈື່ບ່ອນມັນຢູ່. ແຕ່ຕານະບໍ່ເຫັນແລ້ວ. ໝາກກະບົກນະ ໃຜເອົາມາເຮີນະ? ໝາກກະບົກກະເຮີລູກຫຼານຜູ້ເຂົາເບິ່ງຫັ້ນແຫຼະ. ໂຕນີ້ມັນນ້ອຍແລ້ວ ບໍ່ໃຫ້ ໃຫ້ໂຕມັນຫຼງໃຫຍ່ຫັ້ນ. ໂອ້ຍ ພີ່ນ້ອງເອີຍເນາະ. ເອີ ລູກກະເມືອຕະຫັ້ນຕະນີ້ລູກເອີຍ. ໂອ້ ເນາະ. ຜັກຕະຫຍ້າຕະຫັ້ນຕະນີ້. ຈັກຊິເຮັດແນວໃດບາດນີ້ເນາະ. ເຮົາບໍ່ຢາກເອົາປານໃດນະເລີ ພໍ່ເອີຍ. ເປັນຂອງຂວັນ. ຮະ? ເອີ ມັນເປັນຂອງຂວັນ. ໂອ້ຍເນາະ. ອັນນີ້ລະສີມືຂອງພໍ່ ອັນພໍ່ເປັນພໍ່ໂສ້ຢູ່ ພໍ່ຍັງສູ້ຊີວິດ ເອົາໄປ ອັນ ໃຫ້ເຂົາຮູ້ຈັກນຳວ່າ ໂອ້ ລາວກໍຄົນເຈັບຄົນໂສ້ ກໍຕາບອດຕານັ້ນ ກໍຍັງງົມເຮັດສູ້ຊີວິດ ມັນເປັນຄວາມຂວັນແນວນັ້ນ. ພີ່ນ້ອງເນາະ. ເອີ ມີເວົ້າເພິ່ນແລ້ວ. ດຽວກ່ອນ ຂອງນະ ໂອ້ຍ ຈັກບໍ່ຢາກເອົາປານໃດນະ ຈັກເຮັດແນວໃດພໍ່ເອີຍ. ເລືອກເອົາ ເອົາ. ເຮົາກໍບໍ່ຢາກເອົາປານໃດ. ເອົາເນາະ. ເຮັດແນວໃດ? ເຈົ້າບໍ່ຢາກໄດ້ກໍເອົາເມືອພີ່ນ້ອງຂອງເຈົ້າ ລູກຫຼານຂອງເຈົ້າ. ເອົາເມືອຊິຫ້ອຍໄວ້ແລ້ວ ເອົາເມືອກະຫ້ອຍປະໄວ້ເປັນຂອງຂວັນນັ້ນແຫຼະ. ສ່ວນຫຼາຍມັນຂີ້ຫຼາຍຫັ້ນແຫຼະ ຂອງງົມເຮັດ. ໂອ້ ຂະໜາດຕາບອດເດ້ນີ້ພີ່ນ້ອງເນາະ ຍັງສານໄດ້. ຄວາມສູ້ຊີວິດຂອງພໍ່ຊ່ອຍເນາະ ຢູ່ຄົນດຽວຕາມລຳພັງ. ແມ່ນແຫຼະ. ຈັກປີແລ້ວກໍອາຍຸນະ? ອາຍຸ 62. 62 ປີແລ້ວ ຈື່ຮອດອາຍຸຕົວເອງພີ່ນ້ອງເອີຍ. ໂຊກໆ ເຮັງໆ ເດີ. ເດ້ ຫຼຸດເລີຍ. ໂອ້ຍ ຫາໂຕະຫານັ້ນ ຫວາຍມັນຮາດເດ້. ເອີ ຕາມເນາະ ປະຫັ້ນ ປະນັ້ນພໍເຮັດເອົາດອກ. ຮະ? ປະນັ້ນພໍຫ້ອຍ ພໍຫ້ອຍເອງ. ເຕົາໄຟຂອງລາວກັບພີ່ນ້ອງເອີຍ. ຖ່ານເນາະ ຖ່ານນະ ພີ່ນ້ອງເອົາມາໃຫ້ບໍ່ ຖ່ານນະ? ເອີ ຜູ້ເບິ່ງຫັ້ນແຫຼະ ຜູ້ເຂົາເບິ່ງ ເບິ່ງອັນນັ້ນແຫຼະ. ໄທບ້ານເນາະ ໃສ່ໄທເບິ່ງກາງບ້ານເນາະ. ເອີ ໄທກາງບ້ານທຳມະດາ. ຖືວ່າລູກນີ້ບໍ່ມີເລີຍເນາະ. ບໍ່ມີແລ້ວ. ເອີຍເນາະ. ນ້ອງກະ ນ້ອງນະ ຢູ່ທີ່ບ້ານ. ເອີ ຂີ້ ວ່າອອກໄປຢູ່ເນາະພຸ້ນປະ. ຈື່ຢູ່ບໍ່? ເອີ ລາວຈື່ກຳໄດ້ເດ້ພີ່ນ້ອງເນາະ ຍ່າງໄດ້ເນາະ. ຈື່ທິດທາງຂອງບ່ອນມັນເຄີຍຢູ່ແລ້ວແຫຼະ ມັນຈື່ທິດທາງເດ້. ເອີ ໂອ້ຍ ມາຄອຍດູ. ເອີ ຄວາມສູ້ຊີວິດຂອງລາວ ແມ້ແຕ່ກະດົງກໍຍັງໄດ້ພີ່ນ້ອງເນາະ. ສານກະດົງໄດ້ເສີຍນີ້ເນາະ. ຫວາຍນະ ອາໄສຈ້າງເຂົາເຈົ້າໄດ໋. ຈ້າງເອົາ ຈ້າງເຂົາເຈົ້າເນາະ. ມາ ນີ້ກໍຫົກກະຢ່າເນາະ ລາວເຕາະນີ້ ກັບຄອງນີ້ເນາະ ສານເປັນເສີຍພີ່ນ້ອງເອີຍ. ຈັກຊິເຮັດຈັ່ງໃດເນາະ ເຮົາບໍ່ເອົາກໍໄດ້ບໍ່ພໍ່? ບໍ່ ເອົາ ໂອ້ຍ ເປັນປະຫວັດສາດ ລຳແລ້ວນີ້ເຈີມາ ລາວພັດເອົາໃຫ້ອັນນີ້. ແມ່ນຊິແມ່ນ ບໍ່ຊິບໍ່ດອກ ບໍ່ເອົາມາກິນຊາມຄວາມຊອຍ ຊານຊີບໍ່ແມ່ນ. ໃຫ້ມັນເປັນປະຫວັດສາດບໍ່ພໍ ເຮົາກໍຊິເອົາເມືອຍ່າງຄາອະນຸລັກໄວ້ແຫຼະ. ສູ້ຊີວິດໄດ້ຢູ່. ເອີ ແລ້ວເຈົ້າກໍເປັນພະລັງງານ ແລ້ວເຈົ້າກໍມີຄວາມຝັນ ທັງນັ້ນທັງນີ້ຮູ້ຈັກ. ພໍ່ນີ້ ໂອ້ ຍັງສູ້ຊີວິດ ສູ້ສາມຢູ່ຊີແລ້ວເອງ. ໂດຍ. ຕໍ່ຄູ່ຕໍ່ໝູ່ ແອ່ງຄູ່ແອ່ງໝູ່ ກໍມີຫຼັກຖານຢັ້ງຢືນຫັ້ນນະ. ໂດຍ. ລາວສູ້ຊີວິດນະ. ເອົາບັນໄວ້ຊື່ໆ. ເອົາຊິກ່ອນ. ເອີ. ເອົາຊິກ່ອນ. ນີ້ກໍໄດ້ ໂອ້ ໂຕແຫ້ງເລີຍເນາະ. ເຫັນແລ້ວຄູມັນຢູ່ຫັ້ນ. ໂດຍ ໂດຍ. ມັນເປົ່າເປົ່າ. ເອີ ມັນຈະຫຍໍ້ເຂົ້າບໍ່ໄດ້ນະ ຫຍໍ້ເຂົ້າບໍ່ໄດ້. ໂອ້ ບໍ່ແພ້ແລ້ວ. ເອົາເຄື່ອງຊອກ. ເອີ ເຄື່ອງນຳມື້ນີ້ກໍບໍ່ແພ້. ເຮົາໄວ້ໃນພຸ້ນບໍ່? ເອີ ທາງໃຕ້ພຸ້ນ ທາງໃຕ້ທາງເຮົາໃຊ້ ທາງໃຕ້ພຸ້ນ. ເຫັນແລ້ວ ເຈົ້າມາເອົາ. ເອີ ນັ້ນແຫຼະ. ແກ່ຫຍ້າກັບປ່າຫັ້ນແລ້ວນັ້ນ ພໍແກ່ເອົາໄດ້. ມີກໍພໍໃສ່ກະແລັບຢູ່ ມັນຕາຍໄປນຳຢູ່. ເອີ ພໍໃສ່ກະແລັບໃສ່ໂລງ ໂລງຫ້ອຍຢູ່ໃນເສົາ ເທິງຫົວບ່ອນພໍ່ນອນນັ້ນເດ. ຂຶ້ນໄມ່ໄດ້ແລ້ວໜູນະ ມັນຕິດ. ລູກນຳນີ້ກະລຸເອົາເຮົາເວັນທາງໃນ ອັນນີ້ໃຫ້ກິນຫ້ອງນີ້ກໍໄດ້. ມີມາມ່າ ພີ່ນ້ອງເນາະ. ມາມ່າ ມາມ່າ ມາມ່າມັນຈະແພງ ລາຄາດີກວ່າໝູ່. ໜ້າຕາມັນພໍເດີ ເນາະ. ນີ້ກໍໄດ້. ເອີ ນີ້ເພິ່ນມາເອົາແລ້ວເນາະ. ນີ້ແຫຼະເພິ່ນມາເອົາແລ້ວ. ສະບາຍຢູ່ນະ. ຂາຍປະຕູ. ນີ້ປາກະປ໋ອງເດີພີ່ນ້ອງ. ປ໋ອງ. ເຈົ້າກໍເອົາໃຈໃສ່ຢູ່ ຈະທຸກນະ ວ່າເຈົ້າກໍເອົາໃຈໃສ່ຢູ່ ຊ່ວຍເຫຼືອຄົນພິການ ຄົນຕາບອດ ຕາຂາວ ໂອ້ຍ ບໍ່ໄດ້ບຸນ. ມົນແລ້ວແຕ່ຊ່ອຍພີ່ນ້ອງເອີຍ. ເອີ ເພິ່ນຊິມາຮອດມາເຖິງ ໂອ້ຍ ບັກໄກໆ. ເອີ ຊ່ອຍ ຢູ່ຕິແລ້ວ. ບໍ່ ຍ້າຍແລ້ວ ຕາໄທ ເອີ ມັນພີນບໍ່ ໄກ ໄກແລ້ວເນາະ. ເດີ ແນວໃດກະບໍ່ໃຫ້ທໍ້ໃຫ້ຖອຍ ໃຫ້ມີກຳລັງໃຈເດີ ມາໃຫ້ກຳລັງໃຈ ສູ້ຕໍ່ໄປ. ມາເຫັນຖືວ່າລາວສູ້ຊີວິດ ພີ່ນ້ອງເອີຍ ຮູ້ຈັກສານຄອງເນາະ. ເອີ ສານຄອງ ສານຄອງກໍໄດ້ ສານກະດ້ວງເຄິ່ງເນາະ. ຂະມຸຂະມຸມຜູ້ດຽວເຮັດໄດ້ເສີຍພີ່ນ້ອງເອີຍ. ອາໄສຈັກເຕາະນີ້ກໍຈັກເອງເນາະ ເຫຼົາໄມ້ເຫຼົາເຕາະນີ້ ເຫຼົາເອງນະເນາະ. ເຮັດເອງ ນີ້ແຫຼະ ຈົນພື້ນເຮືອນລາວນີ້ລາວສັບເນາະ ສັບງົມທ້າວນະພີ່ນ້ອງເອີຍ. ນີ້ຈົນເປັນຂອບສະຫຼານຢູ່ນີ້ເນາະ ສັບກະດົງສັບນະ ຈົນເປັນຂອບສະຫຼານຢູ່ເນາະ ໝຸ່ນໝົດພີ່ນ້ອງເອີຍ. ໄມ້ເປີຍບໍ່ ຫຼືໄມ້ມັນປານີ້ນະ ພື້ນເຮືອນນີ້? ໄມ້ມັນປາ ໄມ້ເປີຍ. ໄມ້ມັນປາບໍ່? ເອີ ໄມ້ມັນປາເດີ. ເອີ ໄມ້ຫຼາຍປະເພດ. ຄວາມສູ້ຊີວິດ ຢ້ານແຕ່ຕົກນະ ເບິ່ງຊານບໍ່ໄດ້ມີຫຍັງເລີຍພີ່ນ້ອງ. ເອີ ບໍ່ມີເລີຍ. ບໍ່ມີຊາວ ບໍ່ມີຫຍັງເລີຍ ແຕ່ລາວຈື່ກຳໄດ້ ບໍ່ຕົກເສີຍພີ່ນ້ອງເອີຍເນາະ. ຖ້າໄດ້ໄມ້ມາເຮັດໃຫ້ລາວ ກໍໄດ້ໂອກາດມານະພີ່ນ້ອງເນາະ. ໄດ້ໂອກາດມາ ມາເຮັດໃຫ້ລາວນີ້ກໍດີໄປອີກແບບເນາະ. ນີ້ແຫຼະພີ່ນ້ອງ ລາວປູກຜັກນຳເນາະ. ນ້ຳນີ້ຈະມີຜູ້ຕັກເທີນະ ເຮົາຂ້າປານີ້ປູກໄວ້. ໂອ້ຍ ຄວາມສູ້ຊົນ ຜູ້ດຽວ ຢູ່ຜູ້ດຽວໂດຍລຳພັງເນາະ. ໂອ້ ຜູ້ດຽວ. ໂຕເລີຍບໍ່ໃນເຮືອນນີ້ນະ? ຢູ່ນະ ມີກໍມັນບານຊີວິດ. ໄຄແຕ່ເຮົາກໍເລີະດີຢູ່. ຕົວນີ້ຄັກແລ້ວ. ຄັນຊິເອົາໂຕລະແສນ ແສນປາຍນະ ໂອ້ຍ ບາງຢູ່ແມ່ນ ມັນກໍຊ່ຳບໍ່ໄດ້ຊື້ແລ້ວວ່າ ເອົາໂຕ ນີ້ແຫຼະ ອຸ່ນຄັກແລ້ວ. 280,000. ລະແມ່ນນັ້ນແຫຼະ. ເຂົາເອີ້ນ 300,000 ໄດ້ 280,000 ຍັງດີຢູ່. ໂອ້ຍ ກະດີແລ້ວ. ດີແຮງ. ບາດນີ້ຊິໄດ້ກັບປະແລ້ວ. ເຈົ້າ. ພໍ່ຊ່ອຍເອີຍ ມີແລ້ວບໍ່? ເສື້ອມັດ ໜ້າພຸ້ນແຫຼະ ເສື້ອມັດອັນນັ້ນນະ. ມີແລ້ວ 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 ມີແລ້ວ. ໂອ້ ຈຳໃຈ ຫາກໍບໍ່ຢາກເອົາປານໃດແລ້ວ. ເອົາໃຫ້ມັນເປັນຂອງຂວັນຊື່ໆ ລູກເອີຍ. ໂດຍ ເອົາ ໃນເລື່ອງກໍຢູ່ດີມີແຮງເດີ ເປັນກຳລັງໃຈໃຫ້ສະເໝີເນາະ. ເຈົ້າ. ລູກໄດ້ໄປກໍໃຫ້ຢູ່ດີມີແຮງ. ໂດຍ. ສ້າງໃຫ້ລຸກປຸກໃຫ້ຂຶ້ນໃຫ້ເກີນໃຫ້ໄດ້ ຍ່າງໄປເລີຍກໍໃຫ້ໄດ້ໃຫ້ໝານ ຫາເງິນຫາຄຳກໍໃຫ້ມັນງ່າຍມັນດາຍລູກເອີຍ. ປະສົບແຕ່ໃຫ້ຄວາມສຳເລັດ ຢູ່ດີມີແຮງຍືນ. ໂອ້ຍ ສາທຸ.